ບື້ອງຕົ້ນກໍແມ່ນໃຫ້ທ່ານເປີດໂປຣແກຣມ Premiere Pro ຂຶ້ນມາ ແລ້ວໄປ Create ໄປເລືອກບ່ອນຢູ່. ໃນຕົວນີ້ມັນເປັນຕົວຢ່າງ ຢູ່ຊາວ ຍົກຕົວຢ່າງ ຊິໃສ່ ໂອ້ຍ ໃສ່ຊື່ໂຟນເດີເປັນ example simple ເນາະ example ເປັນ simple ຕົວຢ່າງເນາະ ຕົວນີ້ເນາະ select folder ແລ້ວໃສ່ຊື່ ໃສ່ຊື່ ໃສ່ຊື່ ກົດໂອເຄ. ນະ ຕອນນີ້ເຮົາກໍຈະໄດ້ໂປຣເຈັກໜຶ່ງຂຶ້ນມາເນາະ ໂປຣເຈັກໜຶ່ງຂຶ້ນມາ. ຕົວນີ້ເປັນ Effect Control ໃຫ້ສັງເກດເດີ ຕົວນີ້ ແລ້ວໃຫ້ກົດໃສ່ໂປຣເຈັກ ໃສ່ຕົວນີ້ເປັນຊື່ໂປຣເຈັກເນາະ. ຂັ້ນຕອນຕໍ່ໄປກໍຈະເປັນການໄປດຶງໄຟລ໌ວິດີໂອທີ່ເຮົາຕັດຕໍ່ສຳເລັດເນາະ. ຍົກຕົວຢ່າງ ຕົວນີ້ເປັນວິດີໂອຊາວທີ່ຕັດຕໍ່ສຳເລັດ ຈະດຶງເຂົ້າມາໃນນີ້. ດຶງເຂົ້າມາແລ້ວ ແຕ່ວ່າເຮົາຍັງບໍ່ມີ ເຂົາເອີ້ນວ່າຍັງບໍ່ມີໂຕ sequence ເນາະ. ເຮົາບໍ່ຈຳເປັນເນາະ ທີ່ຜ່ານມາເຮົາຈະໄປ File New ແລ້ວໄປ New Sequence ເນາະ. ແຕ່ວ່າຕົວນີ້ເປັນວິດີໂອທີ່ເຮົາໄດ້ສ້າງມາແລ້ວເນາະ ກຳນົດມາແລ້ວ ກໍຄືເປັນຂະໜາດ 920 1080p ເນາະ. ເພາະສະນັ້ນເຮົາບໍ່ຈຳເປັນເນາະ ເຮົາກໍເລີຍມາຄລິກຂວາແລ້ວ Create ເນາະ New Sequence from Clip ຕົວນີ້ເນາະ ຈົບເລີຍ. ນີ້ ເຮົາບໍ່ຈຳເປັນເຮັດວິທີການເກົ່າເນາະ ຕົວວິທີການໃໝ່ນີ້ເຮົາມາ. ຂັ້ນຕອນຕໍ່ໄປຈະເປັນການເອົາວິດີໂອທີ່ເຮົາໄດ້ບັນທຶກເນາະ ເຂົາເອີ້ນວ່າວິດີໂອພາສາມື ພາສາມື ໃຫ້ດຶງລາກເນາະ ດຶງລາກເຂົ້າມາ ພາສາມືດຶງລາກເຂົ້າມາ. ດຶງລາກໃຫ້ເສັ້ນສຽງມັນຢູ່ແຖບລຸ່ມເນາະ. ລອງເບິ່ງ ແລ້ວລໍຖ້າໜ້ອຍໜຶ່ງ. ສຳລັບຕົວນີ້ຈະໄດ້ລໍຖ້າໃຫ້ມັນດຶງໂທນສຽງເຂົ້າມາກ່ອນເນາະ. ກົດເຊບໄວ້ກ່ອນເດີ ຈັກໜ້ອຍມັນຈະມີບັນຫາຄວາມແຮງ ຫຼືເກີດການ interrupt ຕ່າງໆ. ສິ່ງທີ່ທ່ານຈະຕ້ອງເຮັດ ສິ່ງທີ່ຈະຕ້ອງເຮັດເນາະ ສິ່ງທີ່ຈະຕ້ອງເຮັດກໍຄືມາໄລ່ສຽງ ໄລ່ສຽງ ເຮົາສັງເກດງ່າຍໆ ສັງເກດເບິ່ງໂທນສຽງ. ວິທີການເອົາໂທນສຽງຕົວນີ້ຂຶ້ນລົງ ເຮົາສາມາດກົດເມົາສ໌ຊ້າຍຄ້າງໄວ້ເນາະ. ເຮົາຈະສັງເກດເບິ່ງເສັ້ນສຽງກ່ອນເນາະ. ກົດເມົາສ໌ຊ້າຍຄ້າງໄວ້ ຫຼືກົດລູກກິ້ງແລ້ວກົດ Alternate ຢູ່ຄີບອດໃສ່ຕົວນີ້ກໍໄດ້ ມັນກໍຂະຫຍາຍເຊັ່ນດຽວກັນເນາະ. ແລ້ວເຮົາມາລອງຟັງເບິ່ງ. ຫຼັບຕາຫຼືລືມຕາກໍໄດ້ ແລ້ວນັບໃນໃຈ 8 ວິນາທີ. ມັນບໍ່ພໍດີກັນແລ້ວຕອນນີ້. ຕອນນີ້ສຽງມັນບໍ່ທໍ່ກັນ ເຮົາເລືອກເອົາວັກໃດວັກໜຶ່ງກ່ອນເນາະ. ສຽງບໍ່ທໍ່ກັນ ສະນັ້ນເຮົາຕ້ອງຫຍັບເສັ້ນສຽງໃຫ້ມັນພໍດີກັນ. ເຮົາຈະຮູ້ໄດ້ແນວໃດວ່າມັນຈະພໍດີ? ເຮົາສັງເກດສ່ວນໃດສ່ວນໜຶ່ງກ່ອນເນາະ. ສັງເກດເບິ່ງຟັງສຽງເນາະ. ເຮົາກໍສາມາດຂະຫຍາຍໂດຍການກົດ Alternate ແລ້ວເລື່ອນລູກກິ້ງເນາະ. ນີ້ ເລີ່ມສະຕາດສຽງຢູ່ນີ້. ປະເທດລາວເປັນປະເທດທີ່ມີຄວາມຮັ່ງ ເລີ່ມສະຕາດຕອນນີ້ແຫຼະ. ປະເທດລາວ ປະເທດລາວ. ເຮົາພະຍາຍາມຈະໃຫ້ສຽງມັນທໍ່ໆກັນ ເຮົາຕ້ອງກົດ ຖ້າມັນເລື່ອນຍາກເນາະ ໃຫ້ກົດໃສ່ທາມລາຍຕົວນີ້ ແລ້ວເລື່ອນເນາະ ກົດຊ້າຍຄ້າງແລ້ວເລື່ອນ. ປະເທດລາວເປັນປະເທດທີ່ມີ ສຽງທໍ່ກັນແລ້ວຕອນນີ້. ແລ້ວເຮົາກໍສາມາດຊູມເຂົ້າໂດຍການເລື່ອນລູກກິ້ງເນາະ. ເຮົາຕ້ອງການຄ່ານີ້ໄປ ເຮົາກໍກົດຕົວ C ຢູ່ຄີບອດ ຕັດຖິ້ມເລີຍ ຕົວນີ້ຕັດຖິ້ມ. ທ່ານຈະສັງເກດເຫັນວ່າມັນມີສາກຂຽວ ມັນມີອົງປະກອບ ຊຶ່ງເຮົາຕ້ອງການເອົາຄົນແມ່ນບໍ່? ຄົນນີ້ເຮົາກໍຕ້ອງການເປັນສາກສີຂາວ. ສິ່ງທີ່ທ່ານຈະຕ້ອງເຮັດກໍຄືກັດສາກຂຽວອອກ. ກັດສາກຂຽວອອກ. ວິທີການກັດສາກຂຽວ ກັດສາກຂຽວ ໃຫ້ໄປທີ່ Effect ແລ້ວໄປເສີດຄຳວ່າ Ultra Key ເນາະ ULTR ແລ້ວດຶງລາກ Ultra Key ມາໃສ່ປັບ. ຕອນນີ້ດຶງລາກມາໃສ່ແລ້ວ ເລເຢີຂອງພາສາມືເດີ ພາສາມື ແລ້ວໄປທີ່ Effect Control ແລ້ວໄປທີ່ Key Color ຕົວນີ້ ກົດໃສ່ບາດໜຶ່ງ ແລ້ວກົດມາໃສ່ສາກສີຂຽວ ມັນກໍຈະຫາຍໄປເນາະ ຫາຍໄປ. ບາດນີ້ສິ່ງທີ່ເຮົາຕ້ອງການກໍຄືການເຄື່ອນຍ້າຍຂອງຄົນມາໄວ້ແຈ ແມ່ນບໍ່? ມາໄວ້ແຈພາສາມື ເຊິ່ງຕອນນີ້ມັນຢູ່ທີ່ Opacity ຫຼືວ່າ ອັນນ່າ Motion ມັນຢູ່ທີ່ Scale ຢູ່ທີ່ 100 ເຮົາເອົາປະມານລົງມາປະມານຈັກ 55 55 ກໍຖືວ່ານ້ອຍແລ້ວເນາະ 55 ແລ້ວ move ໄປກໍຄືມັນມີ Position ນີ້ເລື່ອນໄປ ເລື່ອນລົງ ເລື່ອນໄປ. ຖ້າຈໍເຮົາມັນນ້ອຍ ເຮົາສາມາດມາເລືອກເອົາເປີເຊັນຂອງ Select Zoom Level ນີ້ຂຶ້ນມາຈາກ 50 ແລ້ວເລື່ອນເບິ່ງ. ຕອນນີ້ເຮົາໄດ້ພາສາມືມາແລ້ວ ແຕ່ວ່າຮູ້ສຶກວ່າມັນຍັງບໍ່ເບິດບໍ່ກ້ຽງເນາະ. ໃນໂຕ Setting ເນາະ Default ນີ້ຄວນເປັນ Aggressive ແນ່ ກໍຈະຫາຍໄປເນາະ. ສິ່ງທີ່ທ່ານຈະຕ້ອງເຮັດ ທ່ານຕ້ອງການຫຍັງ? ຕ້ອງການພື້ນສີຂາວແມ່ນບໍ່? ພື້ນສີຂາວມາໃສ່ພາສາມືເນາະ. ສ່ວນພາສາ ອັນນ່າ ວິດີໂອຕົ້ນສະບັບ ເຮົາກໍໃສ່ກະແຈໄວ້ ເພື່ອບໍ່ຢາກໄປລົບກວນເນາະ ບໍ່ຢາກໄປລົບກວນກັບສຽງ. ຕອນນີ້ເຮົາຕ້ອງການເອົາພື້ນສີຂາວມາໃສ່ເນາະ. ພື້ນສີຂາວ ເຮົາຄວນຫຍັບເລເຢີຂຶ້ນໄປ ເພື່ອຈົ່ງພື້ນທີ່ໄວ້ໃສ່ພື້ນສີຂາວໃຫ້ກັບພາສາມືເນາະ. ແລ້ວເຮົາໄປສາມາດໃຊ້ຮູບພາບດຶງເຂົ້າມາກໍໄດ້ເດີ ຫຼືວ່າເຮົາຕ້ອງການໃຊ້ໂຕ Legacy Title ນີ້ກໍໄດ້ ບໍ່ເປັນຫຍັງເນາະ. Legacy Title ຕົວນີ້ເຮົາສາມາດເລືອກຕົວນີ້ເດ້ ສີຂາວອອກມາລະ. ຖ້າມັນຂາວເກີນໄປ ເຮົາຄວນຈະເຮັດແນວໃດເນາະ? ເຮົາສາມາດມາເລືອກຢູ່ນີ້ ບໍ່ຢາກຂາວແຈ້ງເກີນໄປ. ເຮົາຢາກໃຫ້ມັນ Transparent ຈັກ ໃຫ້ເຫຼືອຈັກ 80 ເປີເຊັນ ບໍ່ຕ້ອງການພື້ນທີ່ວ່າມັນໜາເກີນໄປ. ເອົາຈັກ 82 ກໍໄດ້ ບໍ່ເປັນບັນຫາ. ກົດຄົ້ນໄປ ແລ້ວສິ່ງທີ່ທ່ານຈະຕ້ອງເຮັດ ຄວນໄປທີ່ Project ແລ້ວໄປດຶງຕົວ Title ທີ່ເຮົາສ້າງເມື່ອກີ້ມາ ດຶງມາໃສ່ ແລ້ວດຶງແກ່ຍາວເຂົ້າໄປເນາະ ໝາຍຄວາມວ່າກົດຊ້າຍແກ່ຍາວເຂົ້າໄປ. ເຮົາຈະໄດ້ລະ ພາສາມືກັບອັນນ່າ ພື້ນສີຂາວ. ແຕ່ສິ່ງທີ່ເຮົາຍັງຈະຕ້ອງເຮັດ ຂອບມັນເນາະ ຂອບມັນເຮົາຍັງບໍ່ຕ້ອງການເລີຍ ຕອນນີ້ເດ້. ຕອນນີ້ຂອບມັນ ເຮົາບໍ່ຕ້ອງການຂອບມັນ ເຮົາດຶງໃຫ້ມັນຊື່ກັນ ເຫັນບໍ່? ຂອບຍັງຕິດຂອບຕິດຫຍັງ ຍັງບໍ່ງາມເນາະ ຍັງບໍ່ perfect. ສິ່ງທີ່ທ່ານຈະຕ້ອງເຮັດຂັ້ນຕອນນີ້ເນາະ ເຮົາຈະເອົາ background ກັບໂຕອັນນ່າ ພາສາມືເນາະ ຜູ້ບັນຍາຍພາສາມື ມາລວມເຂົ້າກັນ ໂດຍວິທີການທາສີເນາະ. ກົດຊ້າຍຄ້າງໄວ້ ຫຼືວ່າກົດ Shift ແລ້ວກົດຊ້າຍຄ້າງໄວ້ບາດໜຶ່ງ ກົດໃສ່ ກົດໃສ່ ກົດສີຂາວນີ້ ຄລິກຂວາ ຄລິກຂວາໄປທີ່ຄຳວ່າ Nest Nest ຕົວນີ້ກໍຄືເປັນການລວມກັນ ພາສາ ຖ້າວ່າເປັນ PowerPoint ຫຼືວ່າພາສາ ອັນນ່າ Word ເນາະ ເຂົາຈະວ່າ Merge ເນາະ. ໂອເຄ ໄປ ມັນຈະລວມເຂົ້າມາຢູ່ນຳກັນລະ ຈະສັງເກດເຫັນວ່າມັນຢູ່ນຳກັນ. ສິ່ງທີ່ທ່ານຈະຕ້ອງການກໍຄືສີ່ຫຼ່ຽມ ເອົາສະເພາະສີ່ຫຼ່ຽມ ເອົາສະເພາະພາສາມື. ເຮົາຈະມາທີ່ Effect Control ແລ້ວໄປທີ່ Opacity ມັນມີສີ່ຫຼ່ຽມຢູ່ນີ້ ດຶງສີ່ຫຼ່ຽມມາ ຄອບເອົາ ເອົາສະເພາະພາສາມື. ຕົວໃດທີ່ເຮົາດຶງແລ້ວຜິດນະ Control Z ກໍໄດ້ເດີ. ເຮົາດຶງລ່າງລົງມາ ແລ້ວກົດໃສ່ແຈນີ້ ດຶງຂຶ້ນໄປ ດຶງຂຶ້ນໄປ ດຶງເອົາໃນສ່ວນທີ່ເຮົາຕ້ອງການ. ອັນນີ້ເຮົາຕ້ອງການເປັນສີ່ຫຼ່ຽມເນາະ ຕ້ອງການເປັນສີ່ຫຼ່ຽມ ກໍຈະໄດ້ປະມານນີ້. ແລ້ວທີນີ້ທ່ານກໍຕ້ອງກັບມາເບິ່ງພາສາມື ທ່ານໂອເຄບໍ່? ລອງຫຼິ້ນລົງເນາະ. ປະເທດທີ່ມີຄວາມຮັ່ງມີ ແລະ ມີຄວາມຫຼາກຫຼາຍທາງດ້ານວັດທະນະທຳ ແລະ ຊົນເຜົ່າ. ນອກຈາກນີ້ຍັງປະກອບດ້ວຍສີ່ກຸ່ມພາສາຊົນເຜົ່າຕົ້ນຕໍ ແລະ ມີຫຼາຍກວ່າ 50 ພາສາປາກເວົ້າ. ທ່ານສັງເກດເຫັນບໍ່ວ່າມັນຍັງຕັນກັບພິທີກອນແມ່ນບໍ່? ທ່ານສາມາດຊູມເຂົ້າມາ ແລ້ວຫຍັບຕົວນີ້ເນາະ ຫຍັບຕົວນີ້ ທາງລຸ່ມກໍຫຍັບເຊັ່ນດຽວກັນ ໃຫ້ມັນຕັ້ງສາກເນາະ ມັນຕັ້ງສາກ. ແລ້ວຮູ້ສຶກວ່າພາສາມືເຮົາຍັງສູງເກີນໄປ ເຮົາສາມາດມາ position ແລ້ວມາເລື່ອນລົງໜ້ອຍໜຶ່ງ ເອົາສະເພາະສ່ວນນີ້ ແລ້ວກໍລອງຫຼິ້ນລອງເບິ່ງ. ນອກຈາກນີ້ຍັງປະກອບດ້ວຍສີ່ກຸ່ມພາສາຊົນເຜົ່າຕົ້ນຕໍ ແລະ ມີຫຼາຍກວ່າ 50 ພາສາປາກເວົ້າ. ພາສາແມ່ຂອງຄົນລາວເກືອບ 40 ເປີເຊັນແມ່ນເປັນພາສາອື່ນ. ແລ້ວສິ່ງທີ່ທ່ານຕ້ອງເຮັດກໍຄືມາເບິ່ງຕອນທ້າຍ. ເຫຼືອນັກຮຽນຊົນເຜົ່າທີ່ບໍ່ສາມາດເວົ້າພາສາລາວໄດ້ ຢູ່ໃນກຸ່ມ WhatsApp ໃນຂັ້ນເມືອງຂອງທ່ານ. ເບິດໄປເນາະ ເບິດໄປ. ໄດ້ໆໆ ບັດນີ້ສິ່ງທີ່ທ່ານຈະຕ້ອງສັງເກດເດີ ສັງເກດ ແຂວງ ຄູສຶກສານິເທດ ຂະຫຍາຍມັນກ່ອນ. ຕອນນີ້ຢາກໃຫ້ມາສັງເກດເບິ່ງຕົວນີ້ ໝາຍຄວາມວ່າຕົວນີ້ເຮົາ ກໍລະນີເຮົາບໍ່ຕ້ອງການໃຫ້ມັນໂຊຢູ່ນີ້ ເຮົາເຮັດແນວໃດເນາະ? ສິ່ງທີ່ທ່ານສາມາດເຮັດໄດ້ກໍຄືກົດໃສ່ຕົວນີ້ ແລ້ວມັນມີຄຳວ່າ opacity ເນາະ ໝາຍວ່າກົດໃສ່ຕົວນີ້ບາດໜຶ່ງ ກົດໃສ່ຕົວເມັດນີ້ນະເນາະ ແລ້ວສາມາດທີ່ຈະດຶງລົງມາໃຫ້ມັນຫາຍໄປ ເຫັນບໍ່? ກໍຈະຫາຍໄປ. ຕົວນີ້ເຮົາຕ້ອງ ເວລາມາຮອດນີ້ແລ້ວ ເຮົາຕ້ອງການກັບຄືນມາ ເຮັດແນວໃດ ເຫັນບໍ່? ຕົວນີ້ເຮົາກໍຕ້ອງກົດໃສ່ອີກບາດໜຶ່ງ ເພື່ອຄົງຄ່າຄຳວ່າ 0 ເປີເຊັນເນາະ ແລ້ວເລື່ອນມາໜ້ອຍໜຶ່ງ ເຮົາຈະຄ່ອຍດຶງຂຶ້ນມາເປັນ 100. ພາສາແມ່ ຫຼື ພາສາທຳອິດຂອງນັກຮຽນ. ລອງຫຼິ້ນເບິ່ງ. ຫາຍໄປ. ຖ້າຫາກພາສາແມ່ ຫຼື ພາສາທຳອິດຂອງນັກຮຽນບໍ່ແມ່ນ ສ່ວນຕົວອື່ນຄືກັນ ເຂົາເອີ້ນວ່າການນຳໃຊ້ opacity ກໍຄືການສະແດງຜົນ ຄວາມໂປ່ງໃສ ຄວາມເຂັ້ມ ຄວາມຫຍັງເນາະ ທີ່ວ່າພາສາມືທີ່ຈະສະແດງຂຶ້ນມານັ້ນ. ແລ້ວຕອນຈົບກໍເຊັ່ນດຽວກັນເນາະ ຕອນຈົບ ຖ້າຫາກທ່ານມີຄຳຖາມກ່ຽວກັບເຕັກນິກວິທີການສອນເຫຼົ່ານີ້ ທ່ານ ຕົວນີ້ຕອນຈົບເຊັ່ນດຽວກັນ ເຮົາຄວນທີ່ຈະຄົງຄ່າໄວ້ແລ້ວ ເຮົາຄວນໃຫ້ເປັນສູນເນາະ. ຖືວ່າຕົວນີ້ຈົບພຽງເທົ່ານີ້ເດີ. ມີແຕ່ລອງເອົາໄປນຳໃຊ້ລອງເບິ່ງເນາະ ວິທີການ ການໃຊ້ພາສາມືເນາະ ການໃຊ້ພາສາມື. ບາງທີໃຊ້ວິທີນີ້ອາດຈະງ່າຍສຳລັບບາງທ່ານ ຫຼືວ່າທ່ານມີວິທີການອື່ນທີ່ງ່າຍກວ່ານີ້ ກໍສາມາດນຳໃຊ້ວິທີອື່ນໄດ້ເດີ. ແຕ່ວ່າສຳລັບຂ້ອຍແລ້ວ ໃຊ້ວິທີນີ້ກະຊ່ວຍໃຫ້ການຕັດຕໍ່ມັນສະດວກ ແລ້ວກໍໄວຂຶ້ນ ແລ້ວກໍງ່າຍເວລາແກ້ໄຂເນາະ ເວລາແກ້ໄຂ. ຂໍຈົບພຽງເທົ່ານີ້ເນາະ. ບາຍ.